ເປັນຕາສົງສານຄົນລາວໃດ໋ ແຕກແຍກກັນເປັນຫຼາຍພັກຫຼາຍຝ່າຍຍ້ອນວັດ. ເງິນໂຕເອງຜິດໂຕເອງພີ່ນ້ອງ, ເງິນໃນຖົງເຮົາກໍຜິດກັນ. ລາວແດງບໍ່ໄດ້ເຮັດຫຍັງ ໄປຜິດເພື່ອມັນໃດ໋, ໄປປົກປ້ອງມັນອີກໃດ໋, ໄປຍ້ອງຍໍສັນລະເສີນມັນອີກໃດ໋, ໄປສ້າງກົງສຸນໃຫ້ມັນອີກໃດ໋, ພຸ້ນ ໄປສ້າງວັດຢູ່ອິນເດຍພຸ້ນໃຫ້ມັນອີກໃດ໋. ລາວນອກນີ້ນະ ເກີນວ່າບ້າ ບ້າຂະໜາດພີ່ນ້ອງ. ຄັນເຮົາເວົ້າຂຶ້ນມາ ເພິ່ນບໍ່ຢາກໃຫ້ເວົ້າໃດ໋, ເພິ່ນບໍ່ຢາກໃຫ້ເວົ້າເລື່ອງເກົ່າເລື່ອງຫຼັງ. ເພິ່ນວ່າຜິດກັນກໍບໍ່ໃຫ້ເວົ້າ, ບໍ່ແມ່ນກໍບໍ່ໃຫ້ເວົ້າ, ບໍ່ຖືກກໍບໍ່ໃຫ້ເວົ້າ. ເພິ່ນຊິປິດປາກພວກເຮົາໄດ້ພີ່ນ້ອງເອີຍ. ພວກບໍ່ໃຫ້ເວົ້ານະ ເພິ່ນຢາກປິດປາກ, ເພິ່ນຢາກປິດບັງຄວາມຊົ່ວຂອງເພິ່ນພີ່ນ້ອງ. ເຮົາບໍ່ປິດ, ເຮົາຊິເປີດ, ເປີດໜ້າກາກຄົນຊົ່ວພີ່ນ້ອງ. ເຫັນບໍ່ລະ? ດັ່ງນັ້ນ ພວກບັກໜ້າຈືດມັນຢ້ານຂ້າພະເຈົ້າເປີດໜ້າກາກ. ຄວາມຊົ່ວມັນເຮັດໄວ້ເບື້ອງຫຼັງມີພີ່ນ້ອງ. ບັກໜ້າຈືດມັນເຮັດຫຍັງແດ່? ມັນເຮັດແບບໃດ? ມັນກິນປຽບຄົນແບບໃດ? ມັນອ້າງຄວາມຮັ່ງຄວາມມີມັນແບບໃດ? ມັນເອົາລັດເອົາປຽບໝູ່ແນວໃດ? ແມ່ນເບິດພີ່ນ້ອງ. ບາງຄົນວ່າ ຢ່າຊິເວົ້າຫຍັງ ມັນຊິຜິດກັນ ເພິ່ນວ່າ. ມັນຊິຜິດກັນ. ເຈົ້າບໍ່ປາກບໍ່ເຮັດ ມັນແຮ່ງຢຽບເອົາຕິກໆ ພີ່ນ້ອງເອີຍ, ມັນເອົາລັດເອົາປຽບ. ເຮົາເຮັດແທບຕາຍ ມັນບໍ່ເຮັດຫຍັງ. ເຫຼັກຕະປູອັນໜຶ່ງມັນກໍບໍ່ຈັບ, ແຕ່ມັນມາກວມເອົາໂລດພີ່ນ້ອງ. ຄ້ອນຕີບາດໜຶ່ງມັນກໍບໍ່ເຄີຍຕີລົງໄປສຳລັບຊ່າງນະ, ແຕ່ມັນຊິມາເອົາເຈົ້າເບິ່ງດູນະ. ພວກເຈົ້າຄຶດບໍ່? ແຕ່ລະວັດໃນອາເມລິກາ ພວກເຈົ້າຄຶດຢູ່ບໍ່? ຄ້ອນຕີໜຶ່ງກໍບໍ່ເຮັດ, ເຈົ້າເຮັດແທບຕາຍ. ຄົນລາວຟັງເດີ, ຟັງເດີ, ຂ້າພະເຈົ້າຊິເວົ້າ. ຄົນລາວຊາວພຸດທັງຫຼາຍໃນອາເມລິກາເດີ, ມື້ນີ້ເວົ້າຕອນນີ້ກ່ອນ, ກ່ອນຊິໄປຮອດການບ້ານການເມືອງນະ. ເພິ່ນສ້າງວັດແທບຕາຍ, ເກັບເງິນເກັບຄຳກັນສ້າງວັດ, ເລ່ຍໄລກັນສ້າງວັດ, ສ້າງວັດໄດ້ແລ້ວ, ລາວແດງມັນເຂົ້າມາ ເພິ່ນບໍ່ຖືກໃຈ ເພິ່ນໜີ, ບໍ່ໄປວັດຈ້ອຍ. ສັດທາກໍບໍ່ມີ, ປົກປ້ອງກໍບໍ່ປົກປ້ອງ, ມັນມາເອົາເສີຍ. ຄູບາບວດໃໝ່ມາຈາກລາວມານັ່ງເສີຍພີ່ນ້ອງ. ແລ້ວກໍເຮັດການເມືອງເສີຍໃດ໋, ມັນເອົານະ ໃນອາເມລິການະ. ດັ່ງນັ້ນແຫຼະພີ່ນ້ອງ, ມັນເປັນແບບນີ້ແຫຼະ, ເຂົາຮ້ອງວ່າຂະບວນການສາສະໜານີ້ນະ. ມັນເປັນແບບນີ້. ເພິ່ນວ່າເພິ່ນຊິແຊກແຊງອາເມລິກາໄດ້ພຸ້ນໃດ໋. ເຫັນບໍ່ ພະຕອນໜຶ່ງຫັ້ນນະ ມີພະຫວຽດ ພະອັນນັ້ນອອກມາເດີນຂະບວນນັ້ນ ແຫ່ຍ່າງອັນນັ້ນນະ, ແມ່ນສາຍເຂົາເບິດພີ່ນ້ອງເອີຍ, ແມ່ນສາຍເຂົາເບິດ. ແມ່ນສາຍເຂົາເບິດ ເພື່ອຊິມາກວມອາເມລິກາ, ແຕ່ອາເມລິກາມັນຮູ້ທັນພີ່ນ້ອງ, ມັນຮູ້ທັນ. ພວກເດໂມແຄຣັດເດີ ສະໜັບສະໜູນໂຕນີ້ນະ, ແມ່ນພວກອຽງຄອມມິວນິດເດີພີ່ນ້ອງເດີ. ດັ່ງນັ້ນໃນໂລກນີ້ນະ ຖ້າເຮົາບໍ່ຕື່ນ ຖ້າເຮົາບໍ່ຮູ້ເມື່ອນະ ເຮົາຈະປົບໄປຕະຫຼອດ. ຄົນລາວເປັນຫຍັງໜີພຸ້ນລະ, ໜີຈາກເມືອງຈີນພຸ້ນມາ. ຍ້າຍມາແຕ່ເມືອງລູເມືອງປາພຸ້ນແຫຼະ, ຍ້າຍມາ ຍ້າຍມາ ເຂົາກໍໄລ່ຕາມເຈົ້າ. ມາຮອດນີ້ເຂົາກໍໄລ່ລົງມາອີກ, ຊິຍ້າຍໄປໃສບາດນີ້? ໄປຂະເໝນມັນກໍຊິເຕະຫົວບາດນີ້, ບໍ່ມີບ່ອນໄປແລ້ວ ໄອ້ລາວນີ້ນະ. ມຶງຊິຍ້າຍໄປໃສ? ຍ້າຍມາຮອດອາເມລິກາເໜືອກໍບໍ່ມີບ່ອນໄປແລ້ວ, ຍ້າຍໄປຮອດອາເມລິກາທົ່ວໂລກກໍບໍ່ມີໄປ, ຊິໄປໃສບາດນີ້? ໄປອາຟຣິກາບໍ? ໄປ, ຄັນຊິໄປອາຟຣິກາກໍໄປລະ. ຄັນບໍ່ຢາກສູ້ກໍໄປອາເມລິກາເດີ, ໄປປະເທດແຂກດຳພຸ້ນແຫຼະເນາະ ບຸນຍໍເນາະ. ລາວນີ້ມີແຕ່ປົບກັບປົບໃດ໋, ປົບກັບປົບ, ໜີກັບໜີ. ເຫັນບໍ່ລະ? ຂ້າພະເຈົ້ານີ້ບໍ່ໜີ, ຂ້າພະເຈົ້າສູ້ໃຫ້ເຖິງທີ່ສຸດ ແມ່ນບໍ່ນ້ອງບຸນຍໍ? ແມ່ນ, ຜະເດັດການມັນຈົນຕາແຈແລ້ວ. ຖືກຕ້ອງ. ເວົ້າເລື່ອງລາວເຮົາກໍຂະໜາດນີ້ແຫຼະ ໃນປະເທດລາວນະ. ແປວ່າມັນຢູ່ໄດ້ດ້ວຍຄວາມຕົວະ, ຢູ່ໄດ້ດ້ວຍການຫຼອກ. ແຕ່ເຮົາເປັນຜູ້ເປີດ. ຜີຫຼອກນີ້ມັນຢ້ານຫຍັງພີ່ນ້ອງ? ຜີນີ້ນະ ມັນຢ້ານຄວາມແຈ້ງ, ມັນຢ້ານຄວາມຈິງ. ຜີມັນຢູ່ໄດ້ແຕ່ໃນຄວາມມືດ. ລາວແດງໃນປັດຈຸບັນມັນຢູ່ໄດ້ຍ້ອນຄວາມມືດ, ປະຊາຊົນມືດ. ຄັນປະຊາຊົນມີແສງສະຫວ່າງເບິ່ງ, ຕາສະຫວ່າງ, ຫູສະຫວ່າງ, ແລ້ວກໍໃຈກໍສະຫວ່າງ. ດຽວນີ້ໃຈຄົນລາວມັນບອດ, ຕາບອດ, ຫູບອດ, ຫູໜວກ, ຕາມືດບອດ, ບໍ່ເຫັນຮຸ່ງ, ບໍ່ແຈ້ງ, ບໍ່ເຂົ້າໃຈ, ບໍ່ກ້າປາກ, ປາກກໍໃສ່ກຸນແຈໄວ້. ລາວດຽວນີ້ ຄັນເວົ້າແນວອື່ນນີ້ເກັ່ງ, ພາກັນເກັ່ງເບິດປະເທດເລີຍ. ຄັນຕົວະກໍເກັ່ງ, ຫຼອກກໍເກັ່ງ. ປະເທດກໍຈົນກາຍເປັນປະເທດສະແກມເມີພີ່ນ້ອງ. ປະເທດລາວຕົກເປັນປະເທດສະແກມເມີນະ, ເບິ່ງດູ. ລັດທິອີ່ສັງ ລະບອບອີ່ສັງ ພວກເຈົ້າກໍເບິ່ງເອົາ. ໃນການາດາເຂົາມີບໍ່ຂະບວນການສະແກມເມີ? ເອົາຄົນໄປຄ້າໄປຂາຍ, ເອົາຄົນໄປຄ້າມະນຸດ, ເອົາຄົນໄປປາດເອົາຕັບເອົາໄຕ ມີບໍ່? ປະເທດລາວມີ. ມີໂຮງພະຍາບານ, ມີໂຮງໝໍຈີນ ປາດເອົາຕັບເອົາໄຕໄປຂາຍ. ເຮັດ transplantation ນີ້ ເຮັດ ເຂົາຮ້ອງວ່າ transplantation ນີ້ນະ ແບບປາດເອົາຫົວໃຈປ່ຽນນີ້ນະ ແບບປາດເອົາຕັບເອົາໝາກໄຂ່ຫຼັງປ່ຽນນີ້ນະ ມັນຈີນ, ໝໍຈີນມັນມາເຮັດ, ໝໍແກວມັນມາເຮັດ. ລາງເທື່ອມັນຂ້າເອົາແລ້ວ ມັນໄປປາດເອົາ. ອັນນີ້ຂ້າພະເຈົ້າເຮັດວຽກໃນໂຮງໝໍ ເປັນຫຍັງຂ້າພະເຈົ້າຊິບໍ່ຮູ້? ຂ້າພະເຈົ້າຊິເວົ້າໃຫ້ຟັງ ຕອນຂ້າພະເຈົ້າເຮັດຢູ່ຫ້ອງຜ່າຕັດ. ຄົນແອັກຊີເດັນນີ້ນະ ຖ້າເຂົາເຊັນໃສ່ຫຼັງຄາດເຂົານະ ວ່າອະນຸຍາດໃຫ້ເອົາເຄື່ອງໃນ ເຄື່ອງຕັບ ເຄື່ອງໄຕອອກໄປໄດ້ ຕາ ຫູຕາ ຕານີ້ຂ້າພະເຈົ້າໄດ້ໄປເອົາມາແລ້ວ ເອົາຕາໄປໃສ່ຕາຜູ້ອື່ນ. ເຫັນບໍ່ລະ? ໄຂ່ຫຼັງກໍປາດອອກ, ຕັບຕໍ່ອ່ອນກໍປາດອອກ ເອົາໄປໃສ່ຜູ້ອື່ນ. ເຫັນບໍ່? ຫົວໃຈກໍເອົາໄດ້, ປອດກໍເອົາໄດ້ ພີ່ນ້ອງ, ມັນເອົາເບິດ. ນັ້ນ ດັ່ງນັ້ນແຫຼະພີ່ນ້ອງ, ທຸກສິ່ງທຸກຢ່າງມັນເອົາໄປໄດ້ ແລະ ມັນໃສ່ນ້ຳແຂງ ຂຶ້ນຍົນໄປສົ່ງໂລດພາຍໃນ 30 ນາທີ. ເຫັນບໍ່ລະ? ອັນນີ້ຄືກັນ. ເຈົ້າໂຮງໝໍມັນນອນຖ້າຕຽງໂລດ, ມັນຊິເອົາ, ມັນຊິໄປຊອກເອົາຄົນ. ມັນເອົາມາມ້ຽນຢູ່ຫັ້ນ ແລ້ວມັນກໍປາດ ແລ້ວກໍໃສ່ໂລດ. ມັນປາດຖ້າໄວ້ໂລດ ເພາະມັນຊິເອົາຂອງຜູ້ອື່ນມາໃສ່. ເມືອງລາວກາຍເປັນບ່ອນແບບນີ້ແຫຼະພີ່ນ້ອງ. ມັນເປັນເມືອງຫຍັງລະອັນນີ້ນະ? ລັດຖະບານບໍ່ຮູ້ ບໍ່ເຫັນ ບໍ່ຈັກ. ບໍ່ຍອມມື່ນຫູ ບໍ່ຍອມມື່ນຕາ ເພາະວ່າແຕ່ລະມື້ແຕ່ລະວັນເຂົາເອົາເງິນມາຖວາຍມັນ. ເປັນຫຍັງມັນຈະເປັນຈັ່ງຊັ້ນ ພີ່ນ້ອງຮູ້ຈັກບໍ່? ພວກນີ້ນະ ບາດຂ້າພະເຈົ້າມາຖາມເບິ່ງ ມັນເອົາລົດມາໃຫ້ຄັນໜຶ່ງ, ມັນປຸກບ້ານໃຫ້, ມັນເອົາເງິນເປັນກະໄຖ່ເປັນກະສອບມາໃຫ້, ມາຊື້ຈ້າງຈອບອອຍພະນັກງານລັດຖະບານ, ປິດຫູບັງຕາ. ຂ້າພະເຈົ້າໄດ້ຍິນຈາກປາກຄອບຄົວຂອງພວກໂຈນ, ພວກລູກຫຼານບັກຈຸມມາລີ, ຂ້າພະເຈົ້າໄດ້ຍິນ ກ່ອນມັນຊິຕາຍເດ້ ພວກນີ້ນະ, ກ່ອນເມຍມັນຊິຕາຍລົງນ້ຳຫັ້ນນະ. ມັນເວົ້າວ່າຈັ່ງໃດ? ລູກຫຼານມັນເວົ້າວ່າ ກິນໂລດຕອນນີ້ນະ, ເຮົາກິນໄດ້ລະກິນ, ຈັກໜ້ອຍໝົດອຳນາດ ເບິດອັນນີ້ໄປແລ້ວເຮົາກິນບໍ່ໄດ້. ຕອນກິນໄດ້ນີ້ພາກັນກິນໂລດ, ເອົາໂລດ, ໂລບເອົາໂລດ, ລັກເອົາໂລດ, ຢູ່ບ່ອນໃດກິນບ່ອນນັ້ນ, ໃຫ້ຄິດເອົາບ່ອນໃດກິນບ່ອນນັ້ນ. ແຕ່ລະກະຊວງທະບວງກົມ ໃຜຢູ່ບ່ອນໃດກິນບ່ອນນັ້ນ. ຕົວະກິນເງິນຕ່າງປະເທດພີ່ນ້ອງ, ຫຼອກກິນເງິນຕ່າງປະເທດ. ນີ້ ເຂົາປົກຄອງແບບນີ້ໃດ໋ພີ່ນ້ອງ, ພວກກະໂຈນອັນນີ້ນະ. ດັ່ງນັ້ນເຮົາ ຄົນລາວເຮົານີ້ ຖ້າເຮົາບໍ່ເອົາຈິງເອົາຈັງ, ຖ້າເຮົາບໍ່ເຮັດແທ້ທຳຈິງນີ້ ເຮົາເສຍຫຼາຍຢ່າງໃດ໋ພີ່ນ້ອງເອີຍ. ເຮົາຈະເສຍຫາຍໜັກໃດ໋ພີ່ນ້ອງ, ເຮົາຈະຟື້ນຍາກໃດ໋ ຊາດເຮົານີ້ນະ. ມັນລົ້ມຈົມໝົດແລ້ວ. ດຽວນີ້ບໍ່ແຮ່ບໍ່ເງິນບໍ່ຄຳນີ້ຍາດກັນ, ຍາດກັນທົ່ງໄຮ່ທົ່ງນາ, ບໍ່ໄດ້ມີເງິນມີຄຳ ໄປຂຸດຂອງເຂົາ, ໄລ່ເຂົາໜີແລ້ວຂຸດ. ພາຍໃຕ້ຄຳວ່າສຳປະທານພີ່ນ້ອງ. ບັກທອງລຸນໜ້າໝາ, ບັກສອນໄຊໜ້າໝາ, ເຫັນບໍ່ລະ? ພວກບັກສົມສະຫວາດ ເລັ່ງສະຫວັດ, ພວກໝາພານທັງຫຼາຍທີ່ມັນແລ່ນເລາະຢູ່ໃນຕ່າງປະເທດນີ້ນະ, ຍັດໜ້າມັນໂລດພີ່ນ້ອງ. ເອົາກຳປັ້ນຍັດໜ້າມັນໂລດ ມັນມານະ, ເຮົາບໍ່ຕ້ອງສົນໃຈມັນ. ແມ່ນແລ້ວ. ເອົ້າ ໃນລາວຫັ້ນແຫຼະທີ່ເວົ້ານີ້ນະ, ອັນມີບຸນ ໄປຜ່າຕັດໝາກໄຂ່ຫຼັງ, ລາວບໍ່ໄດ້ເປັນຫຍັງ. ມັນວ່າໝາກໄຂ່ຫຼັງເຈົ້າເສຍ ຕ້ອງປາດອອກເບື້ອງໜຶ່ງ ມັນວ່າ. ອັນນີ້ດັອກເຕີເວົ້າໃດ໋, ເພາະດັອກເຕີບໍ່ມີຈັນຍາບັນໃດ໋, ມັນຊິເອົາໄຂ່ຫຼັງລາວຫັ້ນໄປໃຫ້ຜູ້ອື່ນ, ແຕ່ມັນບອກວ່າໄຂ່ຫຼັງເຈົ້າເສຍ ເຈົ້າຕ້ອງຜ່າຕັດອອກ. ມັນທ້ວງໃດ໋, ມັນວ່າຂ້ອຍເອັກຊະເຣເບິ່ງແລ້ວ ໄຂ່ຫຼັງເຈົ້າບໍ່ດີໜ່ວຍໜຶ່ງ, ຖ້າເຈົ້າປະໄວ້ນີ້ ເຈົ້າຊິເປັນໜັກ ປ່ວຍໜັກ ມັນເວົ້າ. ລາວກໍຢ້ານເລີຍລະ, ຕັດສິນໃຈໄປຜ່າຕັດອອກ. ບາດທີ່ແທ້ມັນເອົາໄຂ່ຫຼັງລາວຫັ້ນໄປໃຫ້ຄົນອື່ນອີກ ນອນຢູ່ໃກ້ກັນຫັ້ນເດ້ພີ່ນ້ອງ. ມັນເອົາເງິນໃດ໋, ເງິນໄປຫຼາຍແສນໃດ໋ພີ່ນ້ອງ, ຫຼາຍແສນບາດໃດ໋. ເຫັນບໍ່ລະ? ມັນເອົາຄົນໄຂ້ມາແຕ່ບ່ອນອື່ນ, ບໍ່ໄດ້ແມ່ນຄົນລາວໃດ໋ມາຫັ້ນນະ. ບາງເທື່ອກໍແມ່ນຄົນໄຂ້ຈີນ, ບາງເທື່ອກໍແມ່ນຄົນໄຂ້ຊາດອື່ນວ່າຊັ້ນໄປ, ເວົ້າຊາດອື່ນແລ້ວກໍແລ້ວກັນ. ທີ່ວ່າໃນຕ່າງປະເທດ ໃນບ່ອນອື່ນມັນບໍ່ມີ. ສົມມຸດໃນການາດາ ກ່ອນເຈົ້າຊິໄດ້ໄຂ່ຫຼັງຄົນອື່ນມາໃສ່ນະ ບໍ່ທຳມະດາເດ້. ຄືຢູ່ໃນການາດານີ້ ຜູ້ເດັນ donation ນີ້ຍາກທີ່ສຸດຊິໄດ້ໃຫ້ໄຂ່ຫຼັງ. ຕ້ອງແມ່ນຄອບຄົວລູກ, ລູກເອົາໃຫ້ເດ້. ຄືຂ້າພະເຈົ້າຮູ້ຈັກຄອບຄົວໜຶ່ງໃນເມືອງລາວນີ້ ແມ່ນລູກສາວເອົາໃຫ້ເດ້. ຜ່າຕັດໄຂຫຼັງຂອງລູກນີ້ເບື້ອງໜຶ່ງໄປໃຫ້ພໍ່ ເພື່ອໃຫ້ພໍ່ຕໍ່ອາຍຸໄດ້ ຕໍ່ຊີວິດມາໄດ້. ນັ້ນ ສະບາຍດີກຸ້ງ. ແຕ່ວ່າເຂົາເອົາຄອບຄົວເຂົາໃດ ແມ່ນເສຍສະຫຼະໃຫ້ ຈົກສະຫຼາກກັນລະຫວ່າງຄອບຄົວນະ ມີລູກສາວສອງສາມຄົນ ຈົກຜູ້ໃດຖືກຜູ້ນັ້ນໃຫ້. ຕ້ອງຈົກສະຫຼາກ ເພື່ອຈະເອົາໄຂຫຼັງໃຫ້ພໍ່ໃດ. ເຫັນບໍ່? ເຂົາບໍ່ໄດ້ໄປລັກເອົາຂອງຜູ້ອື່ນມາໃດ. ເຂົາບໍ່ໄດ້ໄປຂ້າໄປແກງເອົາໃດ. ແຕ່ລາວນີ້ມັນບໍ່ມີເດ້ ອັນແນວນີ້ນະ. ກົດໝາຍບ້ານເມືອງບໍ່ມີຈະປົກປ້ອງແບບນີ້ ມັນໂລດເຮັດໄດ້ງ່າຍ. ຫາແຜນຈະເອົາໄຂຫຼັງເຂົາກໍໄດ້. ຄວາມເປັນລາວໃນໃຈມັນບໍ່ມີ ມັນເປັນແກວໝົດແລ້ວ. ແມ່ນ ອັນນີ້ແມ່ນ ອັນນີ້ແມ່ນ. ດັ່ງນັ້ນເຮົາຕ້ອງພາກັນສູ້ນຳກັນເດີ ພີ່ນ້ອງຄົນລາວເດີ. ຢູ່ປະເທດລາວກໍຄືກັນ ຕ້ອງຟັງຜູ້ຢູ່ນອກເວົ້າເດີ. ສຸພັນນະວົງສັ່ງໄວ້ກ່ອນມັນຕາຍ ບັກຫ່ານີ້ນະ ມັນສັ່ງໄວ້ ໃຫ້ຟັງຄວາມຄົນລາວນອກເດີ. ຄົນລາວນອກເຂົາໄປແລ້ວເຂົາຮູ້ ເຂົາຮຽນ ເຂົາຮູ້ຈັກ. ຂ້ອຍນີ້ຕາຍຍ້ອນຄວາມງາມຂອງແກວ. ຂ້ອຍເຊື່ອແກວ. ຂ້ອຍເຊື່ອມັນ. ຂ້ອຍເອົາເມຍແກວ. ຂ້ອຍຕາຍໄປ ໃຫ້ເຈົ້າລູກຫຼານໃນປະເທດລາວ ເພິ່ນຂຽນໄວ້ເດ້. ຂຽນໄວ້ໃນປຶ້ມເດ້. ໃຫ້ໄປຟັງຄວາມຄົນລາວນອກເດີ. ເຂົາມີປະສົບການ. ດຽວນີ້ແຫຼະ ມັນຈັ່ງຮ້ອງເອົາຄົນລາວນອກ ເພາະມັນຮູ້ວ່າຄົນລາວນອກນີ້ຮຽນຮູ້ທັນມັນ. ເທັກໂນໂລຢີກໍທັນ ແລ້ວກໍມີການສຶກສາໃນຕ່າງປະເທດ ມັນຕ້ອງການດຽວນີ້ນະ. ມັນຊິລໍ້ເມືອຂ້າ ລໍ້ເມືອແກງ ມັນຊິຕົ້ມຕຸນເຮົາອີກເດ້ພີ່ນ້ອງ. ນີ້ ລົດເມຄວ່ຳປີ້ນຕາມທາງມາຈາກການປະຫານຊີວິດແບບອ້ອມ ຢູ່ໄທກໍມີຄືກັນ. ແມ່ນ ມັນມີຫຼາຍແບບ ມີຫຼາຍແບບເນາະ. ເອົາລະ ບາດນີ້ຈະມາເຖິງເລື່ອງຢູເຄຣນ. ຢູເຄຣນນີ້ເຮົາບໍ່ໄດ້ເວົ້າດົນແລ້ວເນາະ. ບໍ່ໄດ້ເວົ້າດົນແລ້ວ. ແຕ່ວ່າເລື່ອງຢູເຄຣນໃນຕອນນີ້ ຍຶດເມືອງອັນນັ້ນ ບຣຽງສໄດ້ຄືນ, ປົດປ່ອຍເມືອງບຣຽງອີກຕື່ມ, ບັກໃຫຍ່ເລີຍເມືອງນີ້. ຣັດເຊຍເສຍຫາຍໜັກ ພີ່ນ້ອງ, ທະຫານຣັດເຊຍນີ້ນະ ແປວ່າຕາຍກັນຢ່າງ ເພາະຢູເຄຣນນີ້ນະ ມີຍຸດທະວິທີໃໝ່. ໃຊ້ໂດຣນໄປຕວດເຫັນແລ້ວ ແລະ ຈັດການຍິງປືນໄປໃສ່ ປືນໃຫຍ່ໄປໃສ່ແລ້ວ ແລ້ວເອົາໂດຣນໄປໄລ່ລ່າ. ລົດຖັງມັນໝຸ່ນໝົດແລ້ວ ມັນລີ້ຢູ່ນຳປ່ານຳດອນ ເອົາໂດຣນຕົວນ້ອຍໆໄປໄລ່ຍິງໄລ່ຕຳເອົາໂລດ. ເຮັດເສິກແບບນີ້ມັນກໍຄັກແຫຼະເນາະ. ຣັດເຊຍໝົດນ້ຳຢາແລ້ວພີ່ນ້ອງເອີຍ, ໝົດນ້ຳຢາແລ້ວ. ບາດນີ້ຢູເຄຣນເຮັດຈັ່ງໃດມື້ວານນີ້? ໃຊ້ໂດຣນ 1000 ລຳ 500 ລຳ ບິນໄປໃສ່ມົສກູ ຕຳຕຸ້ມຕ້າມຕຸ້ມຕ້າມ. ຄົນມົສກູນັ້ນບໍ່ໄດ້ເປັນສຸກແລ້ວດຽວນີ້, ກຳຕາມສະໜອງແລ້ວ. ບັກໂປຕີນກຳຕາມສະໜອງແລ້ວເດີ. ບັກອັງເຕີນມັນໄປຕາຍຢູ່ໃສ ມັນບໍ່ເຫັນເວົ້າບາດນີ້ນະ. ມຶງໄປຕາຍຢູ່ໃສບັກອັງເຕີນ? ມຶງຄືມາມິດແທ້? ນາຍເໜືອຫົວມຶງຊິຕາຍແລ້ວ. ນີ້ ໄປ ຜູ້ໃດປົກປ້ອງຣັດເຊຍນະ ຜູ້ໃດມັກຣັດເຊຍນະ ໄປເດີ. ໃຫ້ເບິ່ງເອົາ ມັນຊິຕາຍແລ້ວດຽວນີ້ນະ, ມັນໄປບໍ່ລອດແລ້ວ. ນ້ຳມັນກະໄໝ້ ອີ່ສັງກະໄໝ້ ສາງອາວຸດກະໄໝ້ ໂຮງງານກະໄໝ້. ຢູເຄຣນຖະຫຼົ່ມທັງເວັນທັງຄືນດຽວນີ້ນະ. ໂອ້ຍ ສົມນ້ຳໜ້າມັນ, ຂ້າພະເຈົ້າດີໃຈຫຼາຍດຽວນີ້ນະ. ເຊເລັນສກີເອີຍ ເຈົ້າຄືມາເກັ່ງແທ້ນໍ? ຂ້ອຍຊິໄດ້ຮຽນບົດຮຽນນຳເຈົ້າແຫຼະເດີ. ທະຫານຢູເຄຣນບໍ່ໄດ້ຫຼາຍ ແຕ່ວ່າໃຈເຂົາເອົາໃຫ້. ພວກຕໍ່ຕ້ານຢູເຄຣນ ພວກນິຍົມຣັດເຊຍເປັນແນວໃດຢູ່ເມືອງໄທນະດຽວນີ້ນະ? ພວກນັ້ນເປັນແນວໃດດຽວນີ້ນະ? ສະບາຍດີເຈ ພວກນິຍົມຈີນເດ້ເປັນແນວໃດ? ຖ້າພວກຈີນປາກແບ້ຢູ່ເມືອງໄທໄປທາງໃດເບິດແລ້ວດຽວນີ້ນະ? ເສຍແລ້ວ ອາເມລິກາຈັ່ງຊັ້ນຈັ່ງຊີ້ ເຊເລັນສກີເສຍແລ້ວຈັ່ງຊັ້ນຈັ່ງຊີ້ ພວກຕາເວັນຕົກເສຍແລ້ວຈັ່ງຊັ້ນຈັ່ງຊີ້ ເປັນແນວໃດລະ? ຣັດເຊຍແຕ່ເປັນແນວໃດ? ເງິນບຣິກເປັນແນວໃດ? ເສດຖະກິດເປັນແນວໃດ? ການທະຫານເປັນແນວໃດ? ການເມືອງເປັນແນວໃດບາດນີ້ນະ? ອ້າວ ພວກເຈົ້າມັກຣັດເຊຍຫຼາຍເດ້. ຍ້ອງຍໍລົງໄປ ຍ້ອງຍໍລົງໄປເດີ. ເຈົ້າຊິໄປທາງໃດບາດນີ້ນະ? ຂ້າພະເຈົ້າເຫັນແລ້ວ ຂ້າພະເຈົ້າ ໂອ້ຍ ໜ້າສົມເພດເວທະນາ ພວກໃດຕາບອດຫູໜວກຫັ້ນນະ. ແລ່ນໄປຫາບັກສີ ບັກສີກໍຊ່ອຍບໍ່ໄດ້. ເຮັດຫຍັງບໍ່ໄດ້ ບັກສີບໍ່ໄດ້ຊ່ອຍຫຍັງເດີ. ບັກສີພໍແຕ່ວ່າຕົວະແຂກລົງເຮືອນຊື່ໆ ບໍ່ໃຫ້ຫຍັງ. ເພາະວ່າບັກສີຢ້ານອາເມລິກາແລ້ວ ອາເມລິກາໄປຜູກ